ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກີນ້ອຍ Channel 020-555-6246. ສະບາຍດີຕອນເຊົ້າທ່ານຜູ້ຊົມ. ໂອ້ ເຮົາດີໃຈສຸດໆເນາະ ທີ່ວ່າ WAG ນາຄາ ຈາກ ສປປ ລາວ ເຮົາສາມາດເອົາຊະນະເຈົ້າພາບໄປໄດ້ເຖິງ 11 ປະຕູຕໍ່ 1 ໃນການຊິງແຊ້ມເຂົ້າຮອບຊິງເອົາທີໜຶ່ງຫັ້ນນະເນາະ. ໂອ້ ສຸດຍອດຫຼາຍ ເຮັດໃຫ້ເຮົານີ້ມີຄວາມສຸກໃນການຮັບເບິ່ງຮັບຊົມ. ໂອ້ ຕອນນີ້ຊິໄປເອົາກະເປົາ ໄປຊອກຫາກະເປົາ ເຮັດເອກະສານເຮ່ຍຫຍຸ້ງໃຫຍ່ຕອນນີ້ທ່ານຜູ້ຊົມເອີຍ. ໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດເສັ້ນທາງໄປແຖວທາງບ້ານຫ້ອມ ຖິ່ນເພຍຫຍັງໄປນຳນະເຈົ້າ. ແລ້ວເຮົາລົມເລື່ອງກິລາເຈົ້າ. ເສັ້ນທາງນີ້ມັນເປັນເສັ້ນທາງໄປບ້ານຫ້ອມ ຖິ່ນເພຍ ອອກຖິ່ນຫຍັງພຸ້ນແຫຼະ ໄປທາງແຄມຂອງ ເປັນທາງຄອນກຣີດ ເພິ່ນກໍເຮັດຫຼາຍປີເຕີບແລ້ວເດ້. ເສັ້ນນີ້ຖືວ່າໄປມາສະດວກສະບາຍຍັງຢູ່ຫັ້ນນະເຈົ້າທ່ານຜູ້ຊົມເນາະ. ອັນນີ້ຂອບເຂດນີ້ແມ່ນ ມ.ປາຍ ບ.ໂອ ນີ້ນະ. ໃຜເຄີຍຮຽນຢູ່ນີ້ບໍ່? ຮຽນ ມ.ປາຍ ບ.ໂອ ບ້ານພ້າວ ເຂດມາແຖວນີ້ ຊື່ໄປພຸ້ນກໍອອກແຄມຂອງເນາະ ຈຸດບ້ານພ້າວ. ມາເສັ້ນນີ້ເຮົາກໍຈະອອກໄປທາງ ເຮົາຊິໄປວັດທົ່ງທາດກໍໄດ້ເດີເຈົ້າ ຊິໄປທາງທ່າເດື່ອກໍໄດ້ເນາະ ຊິອອກໄປທາງອັນ ອີ່ຫຍັງກໍ ສົມມຸດວ່າເຮົາຊິໄປຂົວມິດຕະພາບຫັ້ນນະ ເຮົາບໍ່ຈຳເປັນຕ້ອງໄປອອກມາທາງທ່າເດື່ອ ຖະໜົນທ່າເດື່ອກໍວ່າໄດ້ ບໍ່ຈຳເປັນເນາະ ເຮົາສາມາດອອກທາງນີ້ເລີຍກໍໄດ້ ຕິດຕາມລຽບຕາມແຄມແມ່ນ້ຳຂອງໄປເລີຍນະ. ແລ້ວມັນກໍຈະໄປຊອດຢູ່ແຖວພຸ້ນແຫຼະ ແຖວອັນນັ້ນນະ ສວນວັດທະນະທຳລ້ານຊ້າງພຸ້ນແຫຼະ ແຖວແຄມຂອງພຸ້ນແຫຼະ ວ່າຊັ້ນຊະ. ອອກທາງໃກ້ຊິຮອດຂົວພຸ້ນແຫຼະ ເປັນທາງດີເຈົ້າເນາະ. ຂອບເຂດນີ້ກໍແມ່ນບ້ານກາງ. ໂອ້ ຖືວ່າ WAG ນາຄານີ້ນະເນາະ ຖືວ່າເຂົາ ໂອ້ ສຸດຍອດຫຼາຍ. ເຮົາລໍຖ້າເບິ່ງລຸ້ນຕໍ່ໄປອີກໄດ໋ນີ້ ລຸ້ນອ້າຍຊິໄປເຕະອີກໄດ໋ນີ້ ແຂ່ງຂັນລຸ້ນນ້ອງໄດ້ແຊ້ມແລ້ວ ມາເບິ່ງລຸ້ນອ້າຍຕໍ່ໄປວ່າຊິເປັນຈັ່ງໃດນີ້ນະ. ບ້ານສົມໂພງ ລຸ້ນອ້າຍນີ້ຖືວ່າເກັ່ງອີກຄືກັນເນາະ U13 ເດີ ບາດນີ້ ເມື່ອກີ້ນີ້ U11 ເດ້ ບາດນີ້ U13 ມາເບິ່ງວ່າໃນ U13 ນີ້ທາງອັນນັ້ນນະ ອີ່ຫຍັງກໍ ທ້າວອັນນະ ບິວເກດຫັ້ນນະ ກໍຊິໄດ້ລົງຄືກັນບໍ່ ເພາະວ່າລາວ U11 ເວລາໄປເຕະ U13 ເຂົາໃຫ້ເຂົ້າບໍ່ ຫຼືປະມານນັ້ນ ລໍຖ້າເບິ່ງ ເພາະລາວເປັນຜູ້ໜຶ່ງທີ່ຫຼິ້ນເກັ່ງ ມີປະສົບການສູງເດ້ ທ້າວນີ້ນະ. ສະນັ້ນກໍເບິ່ງໆນຳກັນໄປເບິ່ງເນາະ ວ່າຊິເປັນຈັ່ງໃດ. ເຮົາເຫັນ ເຮົາຄວ້າແຊ້ມໄດ້ແບບນີ້ ເຮົາມີຄວາມສຸກຫຼາຍເຈົ້າທ່ານຜູ້ຊົມ ມີຄວາມສຸກຫຼາຍ ແນ່ນອນແຫຼະເນາະ ຂອງແນວສ້າງຊື່ສຽງໃຫ້ກັບປະເທດຊາດ ຕໍ່ໃຫ້ເປັນລຸ້ນນ້ອຍແລ້ວເຮັດຈັ່ງໃດລະເນາະ ມັນບໍ່ແມ່ນມີແຕ່ເຮົາເຕະແຂ່ງຂັນຜູ້ດຽວ ເຕະຮ່ວມກັບຫຼາຍໆຊາດ ເຈົ້າພາບຈາກຈີນນີ້ກໍຈັກເທົ່າໃດສະໂມສອນ ເບິ່ງວ່າປະເທດເພິ່ນ ພົນລະເມືອງ 1,400 ລ້ານກວ່າຄົນ ຄິດເອົາເທົ່ານັ້ນແຫຼະ. ຕອນນີ້ຮອດແກ້ງປາຍ່າງເນາະເຈົ້າ ແກ້ງປາຍ່າງ. ນອກຈາກນັ້ນເຮົາກໍຍັງໄດ້ມາເຈີກັບທາງບຣາຊາ ເຈີກັບອຸເບກິສຖານ ເຈີກັບເຊົາເກົາຫຼີ ຫຼືວ່າເກົາຫຼີໃຕ້ ເຈີກັບຝຣັ່ງແມ້ ມີແຕ່ປະເທດທີ່ພັດທະນາ ແລ້ວກະອີກຢ່າງໜຶ່ງກໍແມ່ນມີແຕ່ປະເທດທີ່ຫຼິ້ນບານ ເບິ່ງແຂ່ງຂັນກິລາເຕະບານນີ້ແມ່ນສຸດຍອດເລີຍລະເຈົ້າ. ສະນັ້ນເຮົາມາຄວ້າແຊ້ມໄດ້ນີ້ ມັນບໍ່ແມ່ນເລື່ອງງ່າຍລະເຈົ້າທ່ານຜູ້ຊົມ. ສຳລັບ WAG ນາຄາ ຖືວ່າເກັ່ງຫຼາຍຫັ້ນແຫຼະເນາະ ຕ້ອງໃຊ້ຄຳວ່າເກັ່ງໂລດ ເຮົາຄວ້າແຊ້ມໄດ້ເດ້ ແນ່ ຖືວ່າສຶກແຊ້ມຊິງແຊ້ມເນາະ ໄປຢາຕຽນຄັບ ແຊມປຽນຊິບ 2026 ຖືວ່າເປັນທັວນາເມັນໃນການເຂົ້າແຂ່ງຂັນໃນຫຼາຍຊາດ ລາວເຮົາສາມາດຄວ້າແຊ້ມ ໂອ້ໂຫ ຕອນນັ້ນນະ ທີ່ວ່າຊິງແຊ້ມ ບໍ່ໜ້າເຊື່ອເນາະເຈົ້າ ນັດຊິງແຊ້ມນີ້ຊື່ໆນະເຈົ້າ ບໍ່ຊື່ໆເດ້ ຄວາມໝາຍແບບ ກ່ອນໃຜຊິໄດ້ເຂົ້າຊິງແຊ້ມ ແມ່ນກໍຕ້ອງເວົ້າເລື່ອງຄວາມເກັ່ງແມ່ນບໍ່ເຈົ້າ? ເອົາກິນເຂົາ 11 ຕໍ່ 1 ວ້າ ບໍ່ແມ່ນໜ້ອຍ ຄວ້າແຊ້ມ ຍິງແທ້ຍິງວ່າ ໄອຈີນາຄານີ້ ພິລຶກຂະໜາດເນາະເຈົ້າ. ເປັນຈັ່ງໃດທ່ານຜູ້ຊົມ ແມ່ນໃຜໄດ້ໄປເຊຍທີມຊາດລາວຊຸດໃຫຍ່ແດ່? ທີມຊາດລາວເຕະກັບທີມຊາດໄທເມື່ອກີ້ນີ້ 5-0 ແອດມິນບໍ່ໄດ້ໄປ ເຫດຜົນທີ່ບໍ່ໄດ້ໄປກໍມີຫຼາຍຢ່າງຢູ່ເນາະເຈົ້າ ບໍ່ໄດ້ໄປ ຄາຫັ້ນແຫຼະເຈົ້າ. ແຕ່ວ່າມາເບິ່ງຂ່າວຕາມຫຼັງ ໂອ້ຍເນາະ ໄປຫຼິ້ນຢູ່ບ້ານເພິ່ນກໍຍັງສະເໝີ 1-1 ມາຫຼິ້ນຢູ່ບ້ານຕົວເອງເສຍ 5-0 ນີ້ ໂອ້ໂຫ ບໍ່ໜ້າເຊື່ອເລີຍວ່າຊິປານນັ້ນເນາະເຈົ້າ. ບໍ່ໜ້າເຊື່ອວ່າຊິເຖິງຂະໜາດນັ້ນ. ເອົ້າ ເກມກິລາກໍເຂົ້າໃຈຢູ່ ມັນມີໄດ້ມີເສຍ ແຕ່ວ່າກໍ ໂອ້ ບ້ານເຮົາແທ້ໆເນາະ ມາເຕະຢູ່ບ້ານຕົວເອງ ຄົນເຂົ້າເບິ່ງ 7000 ກວ່າຄົນເນາະ. ປີໜຶ່ງຖືກສຸດແມ່ນ 100,000 ເດີເຈົ້າທ່ານຜູ້ຊົມ. ມີປີ 100,000 ປີ 200,000 300,000 ກໍມີບໍ່ ຕາມເບິ່ງຂ່າວນີ້ນະ. ໄລ່ສະເລ່ຍຊະ ເອົາ 100,000 ນີ້ຊະ ບໍ່ເອົາຫຼາຍ. ຕົວ 200,000 ກໍມີຫຼາຍໂຊນ ມັນມີໂຊນນີ້ເນາະ. ໄລ່ສະເລ່ຍເອົາແຕ່ປີ 100,000 ນີ້ຊະ ຄູນໃຫ້ຊະ 7000 ຫຍັງປະມານນີ້ເຈົ້າ. ເບິ່ງວ່າເປັນມູນຄ່າເງິນມັນເທົ່າໃດ 600-700 ລ້ານບໍ່ໄດ້ ບໍ່ໄດ້ຖືກເດ້ຫັ້ນ ເງິນນະ ສ້າງລາຍໄດ້ມື້ດຽວໜຶ່ງໄດ້ຫັ້ນນະ. ອັນນີ້ເຮົາໄດ້ແຕ່ສະເລ່ຍເປັນປີລະແສນເບິດເດ້ເຈົ້າ. ຄັນວ່າຄູນໃສ່ວ່າປີໂຕ 200,000 ມັນກໍຫຼາຍຄືກັນເດ້. ຊິສ່ຳໃດ ຫາມື້ດຽວນີ້ກໍເປັນອັນ 6-7 ລ້ານ ອັນ 600-700 ລ້ານ. ໂອ້ ພິລຶກຂະໜາດເນາະ. ຖືວ່າເງິນຫັ້ນໄດ້ຢູ່ ແຕ່ວ່າ ໂອ້ຍ ເສຍດາຍນີ້ນະເຈົ້າ ເສຍດາຍໂຕອັນ ເສຍຫຼາຍໂພດນີ້ນະ 5-0. ລາຍການຮຸນໄດບໍ ລາຍການທຳອິດເຈົ້າ. ບາດນີ້ເຮົາມາຮອດແຖວອັນນ່າ ບ້ານອີ່ຫຍັງເກາະ ລືມຊື່ແລ້ວນີ້ນະ ໃກ້ຊິຮອດບ້ານຫ້ອມອີ່ຫຍັງນີ້ແຫຼະ ບໍ່ທັນຮອດບ້ານຫ້ອມຫັ້ນນະເນາະ. ຂອບເຂດນີ້ແມ່ນເມືອງຫາດຊາຍຟອງ ບ້ານໂພເງິນເນາະ. ບ້ານໂພເງິນ ບ້ານໂພເງິນ ແມ່ນລະ ຈື່ຢູ່ນີ້ລະ ບ້ານໂພເງິນ. ໂອ້ຍ ດີຫຼາຍແລ້ວ ຊາມຊິມາຮອດນີ້ ຕະກີ້ນີ້ ໂອ້ ກະດົນເຕີບຫັ້ນນະ ທາງມັນເປັນຂຸມ ທຳອິດກະມີປູຢາງຢູ່ຫັ້ນນະ ໃນຊ່ວງໜຶ່ງມາລະ ບາດນີ້ມັນກະເປັນທາງເປັນຂຸມເນາະ ຫຼາຍປີເດ້ ລົດທ່ຽວຫຼາຍ ລົດບັນທຸກໜັກກະຫຼາຍແດ່ ຂອບເຂດເມືອງຫາດຊາຍຟອງເຮົານີ້ກະ ມັນໃກ້ແຄມແມ່ນ້ຳຂອງເດ້ເນາະ ຫີນຊາຍ ເອົາ ບໍ່ຕິກັນ ຄັນບໍ່ມີຫີນບໍ່ມີຊາຍກໍກໍ່ສ້າງບ້ານເມືອງບໍ່ໄດ້ຄືກັນ ຕ່າງແຕ່ວ່າຄັນມັນໜັກເກີນຂອບເຂດ ມັນຍັງຫຼາຍ ເຮັດໃຫ້ທາງເພໄວເນາະ ແຕ່ວ່າທາງຄອນກຣີດນີ້ກໍຊິທົນແດ່ຕິບາດນີ້ ກໍຊິດີຂຶ້ນແມ່ ລົດໂບກປູນມັນບັກໃຫຍ່ໆເນາະ ສົມມຸດວ່າທາງປູຢາງຊັ້ນດຽວສອງຊັ້ນ ເຮັດຈັ່ງໃດມັນຊິໄປທົນແມ່ນບໍ່ລະ? ຄອນກຣີດແບບນີ້ຈົບຂ່າວ ບ້ານເຮົານີ້ເປັນແບບນີ້ເບິດເນາະ. ຂຶ້ນຫຼາຍແລ້ວດຽວນີ້ເນາະ ຄວາມສວຍແອດມິນກໍ ໂອ້ຍ ມາວານນີ້ກໍລືມກະເປົາ ກະເປົາ ເຮັດກະເປົາເຮ່ຍ ກະເປົາເງິນ ທ່ານຜູ້ຊົມເອີຍ ເບິດເນື້ອເບິດໂຕແລ້ວບາດນີ້. ສິ່ງສຳຄັນຫັ້ນນະ ເງິນຫາໄດ້ ພໍຫາໄດ້ເນາະ ແຕ່ກໍໃຊ້ເວລາກໍເສຍດາຍຢູ່ ແຕ່ສິ່ງທີ່ສຳຄັນມັນມີເອກະສານຫັ້ນນະ ໄປຖາມຮ້ານ ຊິໄປຖາມຮ້ານເບິ່ງນີ້ວ່າເພິ່ນເຫັນບໍ່ ແຕ່ວ່າເຮົາເຫັນໃນພາບວ່າເຮົານີ້ ກະເປົາມັນລືມຢູ່ຫັ້ນ ຊິວ່າເຮ່ຍມັນກໍບໍ່ແມ່ນດອກ ມັນລືມຫັ້ນນະ ລືມຢູ່ຫັ້ນ ຄັນລືມແລ້ວບາດນີ້ກໍເຈົ້າຂອງຮ້ານ ເດັກເສີບເດັກຫຍັງ ເຂົາເຈົ້າຊິບໍ່ເກັບໄວ້ບໍ່ ຫຍັງປະມານນັ້ນເນາະ ຄັນເກັບໄວ້ໄດ້ກໍໃຫ້ກໍດີ ເພາະວ່າມັນມີເອກະສານຄົບ ໃບຂັບຂີ່ ບັດປະຈຳຕົວ ເອກະສານສຳຄັນວ່າຊັ້ນຊະ ບັດທີ່ອອກ ATM ຫຍັງຕ່າງໆ ຄົບຢູ່ໃນຫັ້ນ. ໂອ້ຍເນາະ ແຕ່ແມ່ນສາດໂພດ ເຫຼືອແອດມິນນີ້ກໍດີ ອັນນີ້ເວົ້າເລື່ອງສ່ວນຕົວໜ້ອຍໜຶ່ງເນາະ ຄັນເພິ່ນເກັບໄດ້ເພິ່ນສົ່ງຄືນຈັ່ງຊີ້ກໍຊິສຳມະນາຢູ່ ກໍໃຫ້ຢູ່ດອກ ນ້ຳຈິດນ້ຳໃຈ ບໍ່ແມ່ນວ່າຊິເອົາຊື່ໆດອກ ຄ່າເອົາມ້ຽນໄວ້ໃຫ້. ຄັນໄປຕໍ່ມາບໍ່ເຫັນນີ້ ໂອ້ຍ ຈະໄດ້ບໍ່ແລະ ເພາະວ່າເຮົາກໍຖ່າຍຮູບເດ້ ກໍຊິຮູ້ວ່າເຮົາຖ່າຍຮູບເນາະ ຖ່າຍຮູບແລ້ວພັດວ່າມັນຕິດຢູ່ໃນກ້ອງຫັ້ນ ພໍເປັນເຂົ້າໃຈໄດ້ ມັນລືມກະເປົາຢູ່ຫັ້ນເດ້. ເອົາ ອັນນີ້ລະເຈົ້າ ຖືວ່າໄປໃສມາໃສກໍລະມັດລະວັງເອົາເອງ ມີສະຕິຫຍັງຫັ້ນລະເຈົ້າ. ເອົາ ຂອບເຂດນີ້ແມ່ນວັດໂພສີ ບ້ານໂພສີ ບ້ານໂພສີ. ໂອ້ ທາງດີເບິດ ດຽວນີ້ຄອນກຣີດເບິດໄປເລີຍລະ. ໂອ້ ຄັກໆໆ ເຂດນີ້ ບ້ານສະຫວ່າງບາດນີ້. ອີກຢ່າງໜຶ່ງເຈົ້າທ່ານຜູ້ຊົມ ອັນມື້ວານນີ້ມາເນາະ ມາກິນເຂົ້າປຸ້ນເຈົ້າຄິງຢູ່ນີ້ແຫຼະ. ບາດນີ້ມານະ ເຂົາເຈົ້າແບບວ່າ ເສັ້ນທາງຮ່ອມເຂົາປູຄອນກຣີດເບິດເດ້ ນຶກວ່າ ໂອ້ ຄັກເດ້ ຄັກໆໆ ບ້ານນັ້ນນີ້ ວັດສີສະຫວ່າງ. ເອົາ ປະມານນັ້ນເຈົ້າທ່ານຜູ້ຊົມ ປະມານນີ້ເດີ. ດຽວແອດມິນຈະຂໍຊອກເບິ່ງ ປ້າຍທາງເຂົ້າເຂົ້າປຸ້ນແຈ່ວຂີງ ເພິ່ນບໍ່ຈື່ປານໃດເດ້ບາດນີ້. ຮ້ານນີ້ຈື່ຢູ່ ຮ້ານນີ້ ບ້ານຫອມເດີເຈົ້າ. ເອົ້າ ມັດທະຍົມຕອນປາຍບ້ານຫອມ ແມ່ນໃຜໄດ້ຮຽນຢູ່ນີ້ເນາະ ແມ່ນໃຜໄດ້ຮຽນຢູ່ນີ້ກະຊິຮູ້ ຊິໄດ້ເຫັນເນາະ. ປ່າຫຍ້າຂຶ້ນຮົກຫຼາຍເດ້ນີ້ ໂຮງຮຽນນີ້ ປ່າຫຍ້າຂຶ້ນຮົກຫຼາຍເຕີບເລີຍເດ້. ບ້ານຫອມ ຖິ່ນເພຍ ໄປສະນີບ້ານຫອມ ຢູ່ນີ້ແຫຼະ ບ້ານຫອມ ຖິ່ນເພຍ. ບໍ່ຄິດບໍ່ຝັນວ່າຕື່ນເຊົ້າມາຊິໄດ້ມາໄກປານນີ້. ແສງຈັນ ບ້ານຈອມທອງ ບ້ານຫອມ. ໂອ້ ບ້ານຫອມນີ້ ເສັ້ນທາງຈະຕ່າງຫາກ ບັດຄັນເຮົາລົງໄປລຸ່ມພຸ້ນນະເຈົ້າ ມັນກະຈະມີທາງແຄມຂອງລົງໄປ. ເພິ່ນເຮັດອັນນັ້ນຫຼາຍເດ້ ປູກຜັກປູກໝີ່. ໂອ້ ຂະຫຍັນເພິ່ນ ພີ່ນ້ອງບ້ານຫອມເຮົານີ້ ປູກຜັກຫຼາຍໆ. ບ້ານຫອມ ຖິ່ນເພຍ ໂອ້ ສີຂາວ ບ້ານຫອມ ຈຽມປາງ ວັດໂພໄຊ ຍາລາມເນາະ. ໜ້າຈະແມ່ນນີ້ບໍ່ ໄປເຂົ້າປຸ້ນແຈ່ວຂີງ ຖອຍເນາະເຈົ້າ. ໄດ້ເຂົ້າໄປແລ້ວທ່ານຜູ້ຊົມ ເຂົ້າປຸ້ນແຈ່ວຂີງເນາະ. ໃຜວ່າບໍ່ແມ່ນ ອັນເຮົາບໍ່ໄດ້ກິນຮ້ານນະ ແຕ່ວ່າໃຫ້ທ່ານຜູ້ຊົມເຂົ້າເບິ່ງບັນຍາກາດໜ້ອຍໜຶ່ງ ຊິໃກ້ແຄມຂອງແລ້ວເດນີ້. ຈຸດນີ້ເຫັນບໍ່ ເສັ້ນທາງບ້ານເຂົາເດນີ້ ຂອບເຂດບ້ານຫອມ ບ້ານເພິ່ນ ພີ່ນ້ອງເຮົານີ້ ເປັນທາງຄອນກຣີດໝົດເລີຍເຈົ້າ ທຸກເສັ້ນເດ້ ເກືອບວ່າທຸກເສັ້ນເລີຍລະ. ຫຼືວ່າມີບາງເສັ້ນບໍ່ແລ້ວບໍ່ ນີ້ກໍບໍ່ທັນຮູ້ ແຕ່ວ່າເຮົາມານີ້ຮູ້ສຶກວ່າເຮົາເຫັນມີແຕ່ເປັນທາງຄອນກຣີດເບິດ. ໂອ້ຍ ດີໃຈເດີ ຕ້ອງເປັນແບບນີ້ເນາະ ມັນຈັ່ງແມ່ນນະ. ຄັກແບບນີ້ເດີພີ່ນ້ອງເຮົາ. ທາງຄອນກຣີດເດ້ທ່ານຜູ້ຊົມ ເປັນຄອນກຣີດເບິດເດ້. ໂອ້ ບໍ່ທຳມະດາເດີພີ່ນ້ອງບ້ານຫອມເຮົານີ້. ຂອບເຂດບ້ານຫອມ ຂອບເຂດອັນນີ້ນີ້ບໍ່ທຳມະດາແຫຼະ ເພິ່ນໄດ້ທາງດີເບິດລະ ເປັນຄອນກຣີດເບິດເລີຍ. ບ່ອນນີ້ຕິ ບ່ອນເຮົາມາກິນ ບ່ອນຈອດລົດເປັນຄອນກຣີດເບິດ ແຕ່ວ່າຂຶ້ນເທິງນີ້ບໍ່ໄດ້ເດີເຈົ້າ. ເອົາ ຂອບໃຈທີ່ຕາມຮັບຊົມທ່ານຜູ້ຊົມ. ສະບາຍດີເຈົ້າ. ໂອ້ ນ້ຳວົນເດ້ຢູ່ນີ້ ພະຍານາກບໍ່ນໍ? ໃຫ້ໂຊກໃຫ້ລາບແດ່ເທາະ ຄັນແມ່ນແທ້ກໍດີເນາະ. ໜ້າຈະແມ່ນວັດທົ່ງທາດຫັ້ນນະເຈົ້າ ບໍ່ໝັ້ນໃຈ ແຕ່ວ່າໜ້າຈະແມ່ນເຈົ້າ ເພາະວ່າເຂດນີ້ໃກ້ວັດທົ່ງທາດເດ້. ອ້າວ ສາທຸ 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 ວັດທົ່ງທາດ ຂອບເຂດ ນ້ຳຫຼາຍຢູ່ຊ່ວງນີ້ ນ້ຳຫຼາຍຢູ່ເດີ. ນ້ຳຂອງ ນ້ຳຂອງຂອບເຂດນີ້ແຫຼະ ຂອບເຂດແຖວບ້ານຫອມ ບ້ານຫອມຫຍັງປະມານນີ້ນະເຈົ້າ.